ສະບາຍດີທຸກຄົນ, ຂ້າພະເຈົ້າຈະມາສົມທຽບສະເປັກຂອງລົດ Ford Ranger ເນາະ ທີ່ເປັນ Wildtrak XLT ກັບ XL ເນາະ ວ່າສາມລຸ້ນນີ້ມີຂໍ້ແຕກຕ່າງກັນແນວໃດເນາະ. ທຳອິດກໍຄື Ford Wildtrak ນີ້ຈະເປັນຕົວທັອບທີ່ສຸດຂອງຕະກຸນ Ranger ເນາະ, ຮອງລົງມາກໍເປັນ XLT ຖັດລົງມາທີ່ສຸດນັ້ນຄືເປັນ XL. ຈຸດທີ່ແຕກຕ່າງລະຫວ່າງສາມລຸ້ນນີ້ກໍຄື ອັນທຳອິດກໍຄືລໍ້ແມັກເນາະ ຈະອອກດີໄຊຈະໃຫຍ່, Wildtrak ນີ້ຈະໃຫຍ່ກວ່າ ເປັນຂອບ 18. ກະຈັງໜ້າຈະເປັນກະຈັງໂຄຣມຽມ ມີເປັນເລດເນາະ ຫຼູຫຼາ. ສ່ວນເປັນ XLT ນີ້ຈະເປັນຂອບ 17 ຢາງຂອບ 17 ເນາະ. ກະຈັງໜ້າຈະເປັນເລດ, ບາງລຸ້ນກໍເປັນເລດຄືກັນເນາະ, ພຽງແຕ່ວ່າຄວາມຫຼູຫຼານີ້ຈະນ້ອຍລົງ. ສຳລັບຕົວ XL ນີ້ເປັນສີດຳ, ຂອບຢາງມັນຂອບ 16 ເນາະ, ແລ້ວກະຈັງໜ້າເປັນສີດຳ, ມືເປີດປະຕູກໍເປັນສີດຳ. ມາເວົ້າເລື່ອງຈັກຂອງລົດ Ford ທັງສາມລຸ້ນນີ້ເນາະ. ຖ້າເປັນ Wildtrak ນີ້ຈະເປັນ Bi-Turbo 2.0 ລິດ ຫຼືວ່າ 2.0 ເທີໂບລ້າໆເນາະ, ມັນແລ້ວແຕ່ລຸ້ນ. ສຳລັບເກຍນີ້ຈະເປັນເກຍ 10 ສະປີດ ເກຍໂອໂຕ້ເນາະ, ມີແຕ່ເກຍໂອໂຕ້ ບໍ່ມີເກຍກະປຸກ. ສ່ວນ XLT ນີ້ຈະເປັນ 2.0 ເທີໂບ, ເກຍນີ້ຈະເປັນ ມີທັງເກຍໂອໂຕ້ ແລະ ເກຍກະປຸກ, ມີທັງ 10 ສະປີດ ແລະ 6 ສະປີດ ແລ້ວແຕ່ລຸ້ນ. ສຳລັບ XL ນີ້ຈະເປັນ ມີທັງເກຍກະປຸກ ແລະ ເກຍໂອໂຕ້, ແຕ່ວ່າເປັນ ມີແຕ່ 6 ສະປີດເນາະ. ຈັກຈະເປັນຈັກ 2.2 TDCi ຫຼືວ່າ 2.0 ເທີໂບ ແລ້ວແຕ່ບາງລຸ້ນເນາະ. ຈຸດຕໍ່ມາທີ່ແຕກຕ່າງກໍຄື Ford Wildtrak ນີ້ ລະບົບຄວາມປອດໄພນີ້ຈະມີເປັນລະບົບລາດາ ກ້ອງ 360 ອົງສາ, ມີລະບົບຊ່ວຍເບຣກ ແລ້ວກໍລະບົບແຈ້ງເຕືອນເວລາອອກນອກເລນ. ສຳລັບ XL ນີ້ແມ່ນຈະມີລະບົບອັນ ABS ບວກກັບບາງລະບົບຄວາມປອດໄພຫັ້ນ. XL ນີ້ແມ່ນຈະມີລະບົບແຕ່ ມີແຕ່ ABS ກັບຖົງລົມສອງໃບເນາະ. ມາເວົ້າເລື່ອງຈໍຂອງລົດທັງສາມລຸ້ນນີ້ເນາະ. Wildtrak ຈະເປັນຈໍໃຫຍ່ 10 ຫາ 12 ນິ້ວ ເປັນຊິນຊີ້ເນາະ. ສ່ວນ XLT ຈະເປັນຈໍລະດັບກາງລົງມາ ຄື 8 ຫາ 10 ນິ້ວ ເປັນຊິນສາມ ແລະ XL ນີ້ຈະເປັນຈໍນ້ອຍເນາະ. ເຮົາມາເວົ້າເຖິງການຕົບແຕ່ງຂອງເບາະກັບຄອນໂຊນ. Wildtrak ກັບ XLT ນີ້ຈະເປັນເບາະໄຟຟ້າ. Wildtrak ນີ້ຈະແຕ່ງເປັນເບາະໜັງ ເປັນໜັງພິເສດເນາະ, ທັງຂອບເບາະນີ້ຈະເປັນສີສົ້ມ ນ້ຳຕານສົ້ມເນາະ, ຄອນໂຊນຈະເປັນສີນ້ຳຕານສົ້ມຄືກັນ, ຖືວ່າຈະມີຄວາມຫຼູຫຼາສວຍງາມ. ສຳລັບ XLT ນີ້ຈະເນັ້ນເລື່ອງຄວາມລຽບງ່າຍລົງມາ, ສ່ວນ XL ນີ້ຈະເປັນເບາະຜ້າສ່ວນຫຼາຍເນາະ. ສະຫຼຸບງ່າຍໆ ຄືຜູ້ໃດທີ່ຕ້ອງການຄວາມກະບະປະເພດມີຄວາມຫຼູຫຼາ, ເປັນຊົງສະປອດ, ມີເທັກໂນໂລຊີຄົບ, ມີອອບຊັນຕ່າງໆ ນີ້ແມ່ນແນະນຳເປັນ Ford Wildtrak. ສຳລັບຜູ້ໃດທີ່ເນັ້ນລະດັບກາງ, ເຊັ່ນວ່າມີລະບົບຄວາມປອດໄພລະດັບກາງ, ເນັ້ນຄວາມຫຼູຫຼາລະດັບກາງ, ເດີນທາງໄກສະບາຍ, ແມ່ນເປັນ XLT. ສຳລັບຜູ້ໃດທີ່ເນັ້ນອອກສະໜາມ, ເນັ້ນຂຶ້ນພູລົງຫ້ວຍ, ຮັບໃຊ້ໂຄງການຕ່າງໆ ແມ່ນແນະນຳເປັນ XL.